ປະຕູຫຼາຍ ເອົາມາສຳພາດຄົນນີ້ ຊື່ໂນ່ ຫຼາຍກວ່າໝູ່ບໍ່? ແມ່ນ ໂອ້ ຖືວ່າແຟນຄລັບຫຼາຍກວ່າໝູ່ ແຟນຄລັບນີ້ສຸດຍອດເລີຍເນາະ ປະມານບໍ່ໃຫ້ເວົ້າແລ້ວ ແຟນຄລັບບໍ່ໃຫ້ເວົ້າເລີຍ ເວົ້າເລີຍ ເວົ້າໜ້ອຍໆ ເວົ້າໜ້ອຍໆ ນີ້ເດ້ ນີ້ເດ້ ຊື່ໝອນ ໝອນນະ ເປັນຫຼິ້ນຕຳແໜ່ງໃດ? ກອງກົ້ນ ກອງກົ້ນ ມີແຕ່ກອງກັບກອງເວີຍ ກອງກາງ ກອງກາງເນາະ. ເອົາ ຄລິບນີ້ເຮົາຈະພາທຸກຄົນມາເບິ່ງສະໂມສອນວິໄລກຸນນາຄາ ເປັນສະໂມສອນເຍົາວະຊົນທີ່ດັງທົ່ວໂລກໃນປັດຈຸບັນ ນັ້ນກໍຄືສະໂມສອນວິໄລກຸນນາຄາ ເປັນນັກເຕະອາຍຸບໍ່ເກີນ 13 ປີ. ບາດນີ້ເຮົາຊິມາຖ່າຍພາບນ້ອງເພິ່ນ ເປັນນັກເຕະດາວຊິໂລໂວໝົດເລີຍນີ້ ຫຼືວ່າລາງວັນເພິ່ນກວາດມາໝົດໃນ ບໍ່ວ່າຢູ່ໃນປະເທດ ຫຼືວ່ານອກປະເທດ ຫຼືວ່າອັນນັ້ນ ສະໂມສອນນີ້ເປັນສະໂມສອນດັງທີ່ສຸດໃນປະເທດລາວກໍວ່າໄດ້ເນາະ. ຖືວ່າເຮົາຈະໄປເບິ່ງນ້ອງໆເພິ່ນມີນຳກັນຈັກຄົນ ດຽວເຮົາໄປສຳພາດແຕ່ລະຄົນ ແຕ່ລະຄົນມີແຕ່ຄົນຫຼໍ່ໆເທ່ໆ ໄປເບິ່ງນຳກັນເລີຍນີ້. ເອີ ເຮລໂລ ສະບາຍດີ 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 ນີ້ໆໆ ເອີ ອັນນີ້ຊື່ຫຍັງນີ້ ຊື່ຫຍັງນີ້? ຊື່ກ້ອງ. ຮະ? ກ້ອງ ກ້ອງ ກ້ອງໜ້າ ນີ້ໃດ? ຫຼັງ ກາງບໍ່? ຫຼັງ ຫຼັງ ເອີ ກອງຫຼັງ ອໍ ກອງຫຼັງ ກ້ອງ ກອງຫຼັງ ອັນນີ້ເດ້? ຊື່ກ້ອງ. ຮະ? ກ້ອງ ຊື່ກ້ອງ. ເອົາກ້ອງ ໂອເຄ. ຊື່ເກີ. ຮະ? ຊື່ເກີ. ເກີ ກອງໜ້າບໍ່? ກອງກົ້ນ. ອໍ ກອງກົ້ນ. ເປັນໃຜຍິງປະຕູຫຼາຍກວ່າໝູ່ຢູ່ນີ້? ນີ້ຍິງປະຕູຫຼາຍ ເອົາມາສຳພາດຄົນນີ້ ຊື່ໂນ່ ຫຼາຍກວ່າໝູ່ບໍ່? ແມ່ນ ໂອ້ ຖືວ່າແຟນຄລັບຫຼາຍກວ່າໝູ່ ແຟນຄລັບນີ້ສຸດຍອດເລີຍເນາະ ປະມານບໍ່ໃຫ້ເວົ້າແລ້ວ ແຟນຄລັບບໍ່ໃຫ້ເວົ້າເລີຍ ເວົ້າເລີຍ ເວົ້າໜ້ອຍໆ ເວົ້າໜ້ອຍໆ ນີ້ເດ້ ນີ້ເດ້ ຊື່ໝອນ ໝອນນະ ເປັນຫຼິ້ນຕຳແໜ່ງໃດ? ກອງກົ້ນ ກອງກົ້ນ ມີແຕ່ກອງກັບກອງເວີຍ ກອງກາງ ກອງກາງ ໂອເຄ ກອງກາງ ໂອ້ ສຸດຍອດ ກອງກາງ ນີ້ເດ້ ຊື່ເບຍ ບຽງ ເບຍ ເບຍ ໂອ້ ຊື່ເບຍ ຫຼິ້ນຕຳແໜ່ງໃດ? ກອງເຊຍ ກອງເຊຍ ມີແຕ່ແນວຕະຫຼົກ ຕະຫຼົກ ເອົາດີໆ ກອງໜ້າ ຮະ? ກອງໜ້າ ກອງໜ້າ ສຸດຍອດເລີຍເນຍ ຜູ້ນີ້ ຊື່ທອນ ລອນ ທອນ ລອນ ທອນ ລອນ ແມ່ນ ເບິ່ງເສື້ອ ລອນ ລາວ ໂອເຄ ນີ້ຕຳແໜ່ງໃດ? ປີກຂວາ ປີກຂວາ ນີ້ເດ້? ຊື່ພອດ ຊື່ຫຍັງ? ຊື່ພອດ ຫຼິ້ນຕຳແໜ່ງ ເຊັນເຕີແບັກ ໂອເຄ ອັນນີ້ກະລ້ຽງ ຮະ ນັກຮຳອັນນີ້? ແມ່ນ ໂອ້ ນ້ອຍແທ້ ໂອ້ ຫຼິ້ນນັກຮຳແມ່ນບໍ່? ແມ່ນ ຊື່ເປ້ ເປ້ ໂອເຄ ວັນນີ້ເຮົາມີຫຍັງທີ່ຈະມາສະເໜີ ຫຼືວ່າອັນນັ້ນ ເຮົາມາເຮັດກິດຈະກຳຫຍັງຢູ່ໃນນີ້? ຢູ່ໃນເສື້ອ ມາແອັກຫຼໍ່ ຮະ? ມາແອັກຫຼໍ່ ແອັກຫຼໍ່ ມາຂາຍເສື້ອບໍ່? ຫຼືວ່າກິດຈະກຳຢູ່ໃນນີ້ນະ ທີ່ວ່າ ອໍ ໄປຂາຍເສື້ອເນາະ ເອີ ໂອເຄ ມີນຳກັນທີມງານ ໃຜເປັນຫົວໜ້າທີມ? ຫົວໜ້າທີມ ຫົວໜ້າທີມ ຈັບກ້ອງ ຈັບເລີຍ ຫົວໜ້າທີມ ຫົວໜ້າທີມ ໂອ້ ຄົນຫຼໍ່ ຄົນຫຼໍ່ ມີແຟນແລ້ວບໍ່ນີ້? ຮະ? ໂສດ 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 ໂສດຫວາ? ໂດຍ ໂສດແທ້ບໍ່? ໂສດແທ້ ຖ້າມີຜູ້ສາວສົນໃຈເດ້ ແຊັດມາໂລດນະ ແຊັດມາເລີຍບໍ່? ແມ່ນແຫຼະ ເອົາໃຫ້ເບີຫຼັງຄົມໄມ ຫຼັງໄມ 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 ຢູ່ບ້ານໃດ ຢູ່ບ້ານໃດ? ຢູ່ໜອງໄຮ ເອີ ໜອງໄຮໃກ້ໆນີ້ ອໍ ນະຄອນຫຼວງ ໂອເຄ ໃຫຍ່ກວ່າໝູ່ແທ້ ຈັກປີນີ້? 12 ປີ ໂອ້ 12 ປີ ບໍ່ແມ່ນ 15 ເວີຍ ໂອ້ 13 ຫຍໍ້ລົງ ຫຼຸດກັນກໍໄດ້ ຄົນຮູ້ຈັກກັນ ເອົາແທ້ ເອົາ ເວົ້າຫຍອກ ເວົ້າຫຍອກ ວັນນີ້ເຮົາຊິມາຊື້ເສື້ອຊ່ອຍເນາະ ໂດຍ ຊື້ເສື້ອໂຕ 250,000 ຮັບປະກັນນີ້ເສື້ອນີ້ ຮັບປະກັນ ຮັບປະກັນ ໃສ່ໄປອອກຮ້ານເລີຍ ບໍ່ຮັບປະກັນ ຜິດສາຍຕາ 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 ບໍ່ຮັບປະກັນເສື້ອ ອັນນີ້ເພິ່ນມີເສື້ອມາຂາຍພີ່ນ້ອງ ໃຜໄດ້ມາຢູ່ທາດຫຼວງ ມາອຸດໜູນນ້ອງໆເພິ່ນແດ່ເດີ ສະໂມສອນ ມີຫຼາຍເສື້ອງາມໆ ດຽວຊິອຸດໜູນນ້ອງໆເພິ່ນ ໃສ່ໄວ້ໃສ່ ດຽວໄປລອງເບິ່ງກ່ອນ ລໍເລີຍ ລໍເລີຍ ລໍ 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 ໂອເຄ ຕອນນີ້ເຮົາມາເບິ່ງລາງວັນຂອງເພິ່ນ ຫ້າມຈັບ. ເອົາ ບັດນີ້ເຮົາຈະໄປເບິ່ງຜົນງານເນາະ ກໍນັ້ນກໍຄືຜົນງານການແຂ່ງຂັນນັກເຕະເຍົາວະຊົນຂອງປະເທດລາວທີ່ດັງທີ່ສຸດໃນຕອນນີ້ ນັ້ນກໍຄືຊິງແຊ້ມໂລກເຍົາວະຊົນອາຍຸບໍ່ເກີນ 12 ປີ U12 ປີ ບໍ່ເກີນ 13 ປີທຸກຄົນເນາະ ນັ້ນກໍຄືຊິງແຊ້ມໂລກ ລາວໄດ້ຊິງຊະນະເລີດ ໄດ້ຂັນຖ້ວຍມາຈາກປະເທດໂປຣຕຸເກດ ໂປຣຕຸເກດ. ໂອ້ ສຸດຍອດທຸກຄົນເນາະ ຖືວ່າເປັນຖ້ວຍລາງວັນທີ່ຄົນລາວຈົດຈຳໄປເປັນປະຫວັດສາດກໍວ່າໄດ້ ປະຫວັດສາດຂອງຄົນລາວທີ່ໄດ້ລາງວັນໃຫຍ່ໆ. ນີ້ເປັນຖ້ວຍເນາະ ໂປຣຕຸເກດ ຖ້ວຍໂຕສີສູງໆກວ່າໝູ່ຢູ່ນີ້ ພາກພູມໃຈຂອງຄົນລາວ. ແຕ່ວ່າຖ້ວຍລາງວັນນີ້ ບໍ່ວ່າຢູ່ໃນປະເທດ ແລະ ຢູ່ນອກປະເທດ ປະເທດຈີນ ປະເທດອາຊຽນ ຖືວ່າໄດ້ກວາດມາຫຼາຍເລີຍທຸກຄົນ ລາງວັນທຸກລາງວັນ. ແຕ່ວ່າລາງວັນຢູ່ໃນທີ່ເພິ່ນເອົາມາໂຊນີ້ຫຼາຍ ອະທິບາຍບໍ່ລ້ອນນະ ກໍບໍ່ຮູ້ທີ່ມາເລີຍ ບໍ່ຮູ້ວ່າໄດ້ລາງວັນອັນໃດ. ຜູ້ທີ່ຮັບລາງວັນນີ້ອາດຈະບໍ່ຈື່ເນາະ ນັບແຕ່ U9 U9 ປີເນາະ ມັນເປັນ U12. ເອົາ ເຮົາຈະໃຫ້ເພິ່ນມາອະທິບາຍ. ແມ່ນ ເອົາຊີ້ຕົວໃຫຍ່ກ່ອນ ຕົວນີ້ເວົ້າໄປແລ້ວ ຕົວນີ້ ອັນນີ້ແມ່ນຂັນປະເທດຈີນ ໄປເຕະທີ່ອັນຢູ່ຊຽງໄຮ້ ຊຽງໄຮ້. ນີ້ເດ້ ອັນນີ້ຊິງແຊ້ມຂັນພະລາຊະທານຢູ່ປະເທດໄທ ພະລາຊະທານປະເທດໄທ. ອັນນີ້ ຢູ່ປະເທດຈີນ ປະເທດຈີນອີກ. ອັນນີ້ຢູ່ປັກກິ່ງ ປັກກິ່ງ ປັກກິ່ງ. ລາຍການຫຍັງຕົວນີ້? ລາຍການກິງຄັບ ກິງຄັບ. ເອີຍ ບໍ່ແມ່ນ ລາຍການຫຍັງວະ? ຢ່າ ຜ່ານ. ຕົວນີ້ ອັນນີ້ກໍຂອງຈີນເນາະ. ແມ່ນ ອັນດຽວກັນ ອັນດຽວກັນ. ອໍ ແມ່ນຂອງຈີນ ປະເທດຈີນວ່າຊະ. ອັນນີ້ແຊ້ມໂລກ ແມ່ນ ແຊ້ມໂລກຢູ່ ໄອເບີຄັບ 13 ປີ. ແມ່ນ ຢູ່ທີ່ປະເທດໂປຣຕຸເກດ. ນ້ອງແຫຼະ ນ້ອງແຫຼະ ຄັກແຫຼະ. ຕົວນີ້ບໍ່ນີ້? ອັນນີ້ແມ່ນໄປເຕະ ຕົວນີ້ເປັນຂອງທ່າເອເຊຍ ລາຍການທ່າຢູ່ປະເທດໄທ. ທ່າ ອັນນີ້ ຢູ່ປະເທດຈີນ. ຖ້ວຍນີ້ປະເທດຈີນຄືກັນເນາະ. ແມ່ນ ໄປເຕະ ລາຍການ ຄອນເສີດຈີນ. ອໍ ນີ້ເດ້ ຄັນ ຫຍັງວະ ຫຼາຍໆ ອະທິບາຍບໍ່ໝົດວ່າຊະ ມີແຕ່ເອົາບັນຍາຍ ໃຫ້ພາບ ເບິ່ງພາບທຸກຄົນ ເບິ່ງເດີ ເຕັມເລີຍນີ້. ໂອ້ ສຸດຍອດ ສຸດຍອດເລີຍນີ້. ມື້ນີ້ເຮົາມາເບິ່ງ ຫຼາຍອີ່ຫຼີ ຫຼາຍອີ່ຫຼີ ຖ້ວຍລາງວັນເນາະ ຫຼາຍໆໆ ພຸ້ນນະ ບັນຍາຍບໍ່ໝົດເລີຍ. ແຕ່ວ່າເດັ່ນກວ່າໝູ່ກໍຄືຕົວນີ້ທຸກຄົນ. ອັນນີ້ເຮົາຈະມາຊື້ເສື້ອຊ່ອຍ. ໂອ້ ນ້ອຍແທ້ ໃຫຍ່ກວ່ານີ້ແຫຼະ ນ້ອຍໂພດ ນ້ອຍ ນ້ອຍໂພດ. ໃສ່ແຫຼະ XL ໃຫຍ່ກວ່ານີ້ ໃຫຍ່ກວ່ານີ້ ໃຫຍ່ຫຼາຍກວ່າເນາະ. ພໍດີເລີຍເນາະ. ເອົາວະ ຕົວໜຶ່ງອີກວະ ຮະ ອີກຕົວໜຶ່ງ ມາສອງ ມາສອງຄົນນະ ອີກຕົວໜຶ່ງ. ເອົາ ອັນນີ້ກໍເຂົ້າກ້ອງ.